ບ່າວຕູນ. ບ່າວຕູນບໍ່? ບ່າວຕູນນີ້ຫຼໍ່ບໍ່? ບ່າວຕູນນີ້ຫຼໍ່ເນາະ. ນ້ອງເກັ່ງຈິງເດ້ ວ່າລາວຫຼໍ່ບໍ່? ຫຼໍ່ເນາະ. ພີ່ນ້ອງເນາະ ເປີດຄລິບເປີດພາບມາກະຢູ່ບ້ານຊ່ອງເຮືອນຊານຂອງນ້ອງໃຈດີ ພີ່ນ້ອງເອີຍ. ບໍ່ໄດ້ພົບບໍ່ໄດ້ພໍ້ກັນຢູ່ບ້ານນ້ອງເພິ່ນ ໂອ້ຍ ແຕ່ດົນແລ້ວເດ້ພີ່ນ້ອງ ຕັ້ງແຕ່ແລ້ວເຮືອນແລ້ວຊານພຸ້ນແຫຼະເນາະ ຂຶ້ນເຮືອນຂຶ້ນຊານແລ້ວ ແລ້ວກໍບໍ່ໄດ້ແວະເຂົ້າມາເນາະ. ໂອ້ ທາງບ້ານນ້ອງເພິ່ນກໍມີການປ່ຽນແປງໄປຫຼາຍເນາະ ລ່າສຸດສວນຜັກ ເພິ່ນກໍເຮັດແຕ່ເຫິງແຫຼະພີ່ນ້ອງ ແຕ່ວ່າບໍ່ເພິ່ນບໍ່ໄດ້ເຂົ້າມາອັບເດດຊື່ໆເນາະ. ມື້ນີ້ເນາະ ໄດ້ມີໂອກາດເຂົ້າມາພ້ອມທັງລຸງໜວດເພິ່ນພີ່ນ້ອງເນາະ. ໂອ້ ເພິ່ນປູກຜັກປູກຫຍ້າແລ້ວຕົວະນີ້ເນາະ. ຕະລຸ່ມຕະລ່າງເຮືອນຊານກະສະອາດສະອ້າງເນາະ ເສົາໂຊລາເຊວກະມີສີ່ເສົາເລີຍພີ່ນ້ອງເອີຍ. ໂຕເນາະ ຍັງບໍ່ໄດ້ຫຼ້າບໍ່ໄດ້ລົງ ຍັງງາມຄືເກົ່າ. ທາງໜ້າກໍມີຫີນກວດ. ພໍດີມື້ນີ້ພີ່ນ້ອງເນາະ ທາງຊ່າງໄຟເພິ່ນມາຕິດຕັ້ງໄຟ ເລີຍໄດ້ມີໂອກາດເຂົ້າມານຳລຸງໜວດເພິ່ນພີ່ນ້ອງເນາະ. ອັບເດດເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ ຄືງຽບໆແທ້ເດ້ ເດັກນ້ອຍເພິ່ນໄປໂຮງຮຽນບໍ່ເນາະ? ເອົາ ໄປເບິ່ງທາງຊ່າງເພິ່ນເຂົ້າຟືນເຂົ້າໄຟກ່ອນພີ່ນ້ອງເນາະ. ໂອ້ ສະອາດສະອ້າງ. ໂອ້ຍ ປ່ຽນອາຊີບແລ້ວບໍ່? ສະບາຍດີນ້ອງໃຈດີ ກິນຕະຫຼອດເນາະເຈົ້າເນາະ. ເນີຍ ສະບາຍດີທາງລຸງໜວດ. ຕັດໄຟນີ້ ຢູ່ເຈໄດ້ເນາະ ມັນຫາໄດ້ເນາະ ເພາະວ່າຊິໃສ່ ໃສ່ ໂອ້ ໃສ່ ຕິດຕັ້ງໄຟວ່າຊັ້ນຊະ. ຍ່າງມານຳບໍ່? ໃສ່ມາ ຈັບໃຫ້ມາ. ເອົາ ໄປເບິ່ງນຳລຸງໜວດໂລດໄປ. ເນີຍ ໃສ່ ໃຫ້ປ້າລຸງເພິ່ນຟັງສຽງນຳແດ່. ເອົາ ປັກ ບໍ່ ປັກໄຟເຫລອ ຍັງມາຢູ່ນີ້ຢູ່. ເນີຍ ຢູ່ພຸ້ນ ຫຼອດໄຟກະໃນຫ້ອງ ໃນຫ້ອງ ໃນນີ້ ເພິ່ນວ່າໃສ່ກວ່າ ຫຼອດໜຶ່ງ ອັນນີ້ຫຼອດໜຶ່ງ ສີ່ ຫ້າ ຫົກ ທັງຕາລາງ ຫົກຫຼອດເນາະ. ມ່ວນເລີຍ ໃສ່ຫົກຫຼອດ ທັງຕາລາງ. ໂອ້ ຝົນຕົກເລີຍລຸງໜວດເອີຍ ປຽກໄວ້ແລ້ວບໍ່ຈັກ. ເປັນໃດນ້ອງໃຈດີ ບໍ່ໄດ້ພໍ້ກັນແຕ່ດົນ. ໂອ້ ເນາະ ໃສ່ມານີ້ເບິ່ງຫາ ນີ້ເບິ່ງເນາະ. ໃສ່ ເປັນແນວໃດຄືມິດຊີລີຢູ່ແທ້ເນາະ? ບໍ່ໄດ້ພໍ້ກັນແຕ່ດົນ ຈັກເດືອນແລ້ວບໍ່ໄດ້ພໍ້ກັນນີ້? ຫຼາຍເດືອນແລ້ວ ຫຼາຍເດືອນແລ້ວເນາະ. ທາງນ້ອງໆເພິ່ນໄປໃສເບິດ? ທາງນ້ອງໃຈດີ ນ້ອງເຕັງຈິງກັບນ້ອງລ້ຽງນະ? ນ້ອງລ້ຽງໄປສົ່ງແມ່ເຮົາໄປຫຍິບສິ້ນ. ໂອ້ ນ້ອງເຕັງຈິງເດ້ຊະ? ຍັງຢູ່ເຮືອນ. ກໍເທົ່າກັບວ່າ ມີແນວຕັດອັນນີ້ ເຮົາກໍຕ້ອງໃສ່ຕົວນີ້ຢູ່ເທິງເນາະ ໃສ່ຕົວນີ້ ຕົວນີ້ເນາະ ຕັດ ອັນດຽວນີ້ກໍມາຕັດຢູ່ແລ້ວ. ອັນດຽວນີ້ກໍມາຕັດຢູ່ແລ້ວ. ອັນນີ້ກັບອັນນີ້ຕົວດຽວກັນເນາະ ແຕ່ວ່າຊຸດນີ້ມັນເປັນຕໍ່ພວກເຂົາຫຼອດໄຟເນາະ. ບໍ່ໃສ່ກໍໄດ້ຕົວນີ້ ມັນມີແຕ່ແບບໃສ່ໄຟຊື່ໆ ລະວັງ. ເພິ່ນສົ່ງມາແຕ່ໄທພຸ້ນແຫຼະ. ນອກພວກນີ້ກໍໃສ່ຢູ່ເທິງກໍຢູ່ເວລາ ງານຍາກແລ້ວເນາະ ໂຕນີ້ເນາະ. ຮະ? ໃຊ່ ອຸປະກອນນີ້ສົ່ງມາແຕ່ໄທພຸ້ນບໍ່ລຸງນວດ? ແມ່ນ. ໂອ້ ຄັກອີ່ຫຼີເນາະ. ໃສ່ ໂດຍ ຂອງມັນເພິ່ນເດ້. ນີ້ເປັນຂອງເຮືອນດອກແຄ ຫຼັງຈາກເພິ່ນເດີນໃສ່ເຮືອນນີ້ແລ້ວ ໂດຍ ຍັງ ອ້າຍໄປໃສ່ຂອງອັນ ນ້ອງດອກແຄ ແລ້ວທາງນີ້ກ່ອນ. ອ້າວ ໄປໃສແລ້ວນ້ອງໃຈດີເພິ່ນ? ຫື? ເພິ່ນເກັບບ່ອນນອນບໍ່? ເກັບບ່ອນນອນບໍ່? ໂດຍ. ປົກກະຕິອັນນີ້ກໍສຽບໄດ້ຢູ່ຕິເນາະລຸງເນາະ. ອັນໃດ? ຟືນໄຟຂ້າງນອກເພິ່ນນີ້ແຫຼະ. ເອີ ແມ່ນບໍ່? ແມ່ນ. ໄດ້ຢູ່ ຍັງໄດ້ຢູ່. ມີແດດ ໃຊ້ງານໄດ້ປົກກະຕິ ໃຊ້ງານໄດ້ປົກກະຕິ. ແມ່ນ. ໂດຍ ວ່າແລ້ວໄຟຕໍ່ມາແຕ່ເຮືອນນ້ອງດອກແຄຫັ້ນໃດ໋. ໂອ້ ໃຊ້ໄດ້ ໃຊ້ ໂອ້ ແຕ່ວ່າບໍ່ມີສະວິດແຍກຊື່ເນາະ. ແຄ່ນີ້ ເລີ່ມຍາກແລ້ວພີ່ນ້ອງເນາະ ບາດນີ້ ຕິດຕັ້ງສະວິດໄຟນີ້ ສາຍມັນຊິລົງມາຕາມ ສາຍພໍດີເອົາລົງມາ. ລົງນີ້ບໍ່? ຕົກລົງນີ້ບໍ່? ກໍຊິແນວນີ້ແຫຼະເນາະ ເພາະວ່າມັນພໍດີ ເມື່ອຖ້າຈະດີ ກົດໄຟບໍ່? ເອີ ເດີ ມັນຊິແໜ້ນບໍ່? ແໜ້ນຢູ່ ນັອດບໍ່ສອດຝາບໍ່? ບໍ່ສອດ. ຮະ? ຊິເອົາເຮັດຫຍັງ ນັອດຍາວບໍ່? ສອດ ເອົາເປັນນັອດສັ້ນ. ເອີ ໂອເຄ ມີແຕ່ແນວນີ້ແຫຼະໄດ້ເນາະ. ເອີ ແນວນີ້ແຫຼະມັນຈະງາມ. ຫາກແຕ່ວ່າຊິບໍ່ສຽບປັກແໜ້ນໆນີ້ ຍັດເຂົ້າໄປທະລຸປຸດນີ້. ເອົາ ສົມມຸດວ່າເຮົາສຽບປັກເທື່ອຕະບິດມັນແໜ້ນ ເວລາເຮົາກົດນີ້ນະ ບາດເຮົາກົດເລີຍ ເວລາເຮົາກົດປັກ ສຽບປັກໄຟປັກຫຍັງນະ ບາງເທື່ອເວລາມັນແໜ້ນ ເຮົາມືຄົມໄປ ຝາມັນຊິແຕກ. ສາທຸ ແຕກໄດ້ອ້າຍເອີຍ ໄປພໍ້ໃດ ຈະເສຍໄດ້ຊະ ເອົາ ບໍ່ຢາກແຕກ ໄປໃສ່ ຈຸດນີ້ບໍ່? ເອົາຈຸດໃດ? ໃສ່ຈຸດໃໝ່ຊັ້ນໄປ ວັນໃໝ່ນີ້ ວັນໃໝ່ຕົວນີ້ ເອີ ນີ້ ຄື ໃສ່ ຄືໃໝ່ເນາະ ໃສ່ໄດ້ບໍ່? ຕ້ອງແບບຊີ້ແຫຼະ ເພາະວ່າເຮືອນມັນເຊັນຝາເພິ່ນມັນບໍ່ມີໂຕອັນນັ້ນເນາະ ເຊັນຊື່ເຊັນຂອງບໍ່ມີເນາະ ເພາະວ່າຖ້າວ່າເຮົາໃສ່ ມັນກໍຂີ້ລ້າຍອີກແລ້ວແບບນີ້ ຖ້າວ່າເຮົາໃສ່ນີ້ນີ້ ເວລາເຮົາສຽບປັກເຂົ້າແໜ້ນໆເນາະ ພີ່ນ້ອງ FC ໜ້າຊິເຂົ້າໃຈຢູ່ ເວລາສຽບປັກ ວ່າໄປສຽບເຮັດຫຍັງແໜ້ນອັນນີ້ຢູ່ຈົນຫັກ ອັນນີ້ໃຫ້ຖາມພີ່ພອຍໄດ້ ສັງເກດ ໄດ້ ຕາມແຕ່ ເອົາ ຕົກລົງແລ້ວ ຕົວນີ້ນີ້ບໍ່ ຕົກລົງນີ້ນີ້ ຕົງທີ່ແຫຼະ ນີ້ບໍ່ ແມ່ນ ໂອເຄ ກໍຕົກລົງນີ້ກໍໄດ້ ເພາະວ່າເວລາເສຍບປັກມັນ ເຮົາກົດເຂົ້າໄປແລ້ວມັນຊິເຮັດໃຫ້ ແມ່ນແຫຼະ ທະລຸໄປເລີຍພີ່ນ້ອງ ເຈາະໄມ້ມັນໜ້ອຍໜຶ່ງມັນກໍລ້າວແລ້ວ ໄມ້ເຊລະມັນບໍ່ແຂງ ຖ້າວ່າເປັນໄມ້ແປ້ນນະ ອັນນັ້ນບໍ່ວ່າດອກພີ່ນ້ອງ ແຕ່ອັນນີ້ຈັ່ງໃດຮ້ອຍທັງຮ້ອຍ ເພາະວ່າສຽບປັກຮ້ອຍທັງຮ້ອຍ ທັງຄົນບາງຄົນມັນແໜ້ນແທ້ນີ້ວ່າ ກົດເຂົ້າໄປແລ້ວນະ ມັນຊິປຸດໄປແລ້ວ ຜ່າ ມີແຕ່ແນວນີ້ລະພີ່ນ້ອງ ໃສ່ໃນນີ້ບໍ່? ໃສ່ໃນນີ້ ເຮັດນັ້ນແຫຼະ ເພາະວ່າມັນບໍ່ມີເສັ້ນຜ່າໂຕແລ້ວເພິ່ນຂວາງຄືຈັ່ງຊີ້ເດ້ ມັນມີແຕ່ແນວດຽວ ໃສ່ນ້ອງໃຈດີ ມື້ໃດໄປໂຮງຮຽນ? ບາງເທື່ອມື້ວັນທີ 1 ທີ 1 ໃສ່ໆ ຈະມາພີ້ເນາະ ໃຫ້ທາງຊ່າງເພິ່ນເຮັດວຽກກ່ອນ ເອີ ໂທ້ ບໍ່ໄດ້ພໍ້ກັນແຕ່ເຫິງເນາະ ຈົນລືມເລີຍເດ້ນີ້ເນາະ ເອີ ອ້າຍກໍບໍ່ໄດ້ຄ່ອຍເຂົ້າມາແດ່ ມີແຕ່ໄປທາງອື່ນ ໄປບ້ານໜອງລັງ ເຄີຍເຫັນແຕ່ບ້ານໜອງລັງນະ ເຫັນແລ້ວ ເຫັນແລ້ວເນາະ ໂດຍ ມີແຕ່ຄືກັນອ້າຍ ແມ່ເຈົ້າໄປໃສຊະມື້ນີ້? ໄປຫຍິບສິ້ນ ໄປຫຍິບສິ້ນ ແມ່ນ ສຽງເປັນຫຍັງຄືສຽງຂ້ອຍແທ້? ຮະ ສະບາຍບໍ່? ໂອ້ ເນາະ ມາດຽວນີ້ບໍ່ຄືເກົ່າໄດ໋ເນາະ ພີ່ນ້ອງເອີຍ ເອີ ວັນທີ 20 ປາຍບໍ່ ໄປໂຮງຮຽນ ວັນທີ 1 ວັນທີ 1 ໂດຍ ບາງເທື່ອກໍວັນທີ 30 ເວົ້າດັງໆໄດ້ບໍ່ນີ້? ຮະ ບາງເທື່ອວັນທີ 30 ວັນທີ 30 ໂດຍ ເອີ ເນາະ ວັນທີ 1 ວັນທີ 30 ພີ່ນ້ອງເນາະ ໂອ້ ບໍ່ໄດ້ພໍ້ກັນດົນ ສຽງລາວຄ່ອຍລົງພີ່ນ້ອງເນາະ ເອີ ໃສ່ແບບນີ້ກັນ ຮະ ນ້ອງເຈົ້າກໍໄປນຳແມ່ບໍ່? ໂດຍ ລາວໄປຫຍິບຢູ່ໃສຫະ? ຢູ່ຊາຍແດນ ຢູ່ຊາຍແດນພຸ້ນ ເນາະ ດຽວຫຍິບຢູ່ແຖວບ້ານດົງນີ້ເນາະ ອາດຊິ ທາງລຸງໜວດເພິ່ນຊິມາໃສ່ປັກໄຟໃຫ້ບາດນີ້ແນ່ ໂອ້ ຫ້ອງມີຮອດຕູ້ເສື້ອຜ້າງາມເນາະ ໂດຍ ເອີ ລຸງໜວດເອົາມາໃຫ້ເນາະ ໂດຍ ພີ່ນ້ອງເນາະ ເອົາ ພໍດີບ່າວເຜິ້ງກໍບໍ່ໄດ້ເຂົ້າມາພີ່ນ້ອງເນາະ ພໍດີມີທາງອ້າຍເພິ່ນເນາະ ທີ່ເວົ້າໄວ້ແລ້ວພີ່ນ້ອງເນາະ ວ່າຊິສົ່ງນ້ອງເພິ່ນເນາະ ກະອ້າຍເພິ່ນກະຈັກວ່າແນວໃດພີ່ນ້ອງເນາະ ກະບໍ່ໄດ້ມີການຕອບຮັບແນວໃດກັບມາ ທາງບ່າວເຜິ້ງກະເລີຍບໍ່ໄດ້ຄ່ອຍເຂົ້າມາປານໃດເນາະ ເປັນໃດດີບາດເນາະ ຊິໄດ້ຢູ່ບໍ່ມື້ນີ້ເນາະ ເປັນຕາໄດ້ຢູ່ບໍ່ເຈົ້າວ່າ ຕາໄດ້ຢູ່ບໍ່? ໄດ້ຢູ່ເນາະ ໂດຍ ຂອງເພິ່ນສົ່ງມາແຕ່ໄທ ຜູ້ໃດຈະມາເບິ່ງຢູ່ນີ້ ບ້ານເຮົາບໍ່ໄດ້ມີເດ້ນີ້ ເອີ ນ້ອງແຕງຈິງກໍບໍ່ເຫັນຊ້ຳເນາະ ຢ້ານຢູ່ເຮືອນລາວຕິ ບໍ່ ຢູ່ເຮືອນບໍ່? ໂດຍ ໂອ້ ເກັບຕົນເກັບໂຕແທ້ດຽວນີ້ເນາະ ເອີ ເອົາ ມີແຕ່ວ່າຖ້າເບິ່ງນ້ອງເພິ່ນໄປໂຮງຮຽນພີ່ນ້ອງເນາະ ນີ້ເປັນສາວບ້ານດົງແລ້ວບາດນີ້ເນາະ ບ່າວແຮ່ງຫຼາຍຊ້ຳ ອູ້ ເນາະ ຄົນແບບນີ້ຫາຊິຂີ້ອາຍພີ່ນ້ອງເນາະ ເອີ ເວົ້າຊື່ນ້ອງເພິ່ນກະເຂີນແຫຼະເນາະ ຫຍອກນ້ອງເພິ່ນທຳມະດາແລ້ວ ຈັກປີແລ້ວນີ້? 32 ຊິ 13 ຊິເຂົ້າແລ້ວເນາະ ຊິເຂົ້າ 13 ປີແລ້ວເນາະ ໂດຍ ເອີ ເອົາ ມື້ນັ້ນຄືວ່າມີໃຜມາຫາຢູ່ເຮືອນ? ມີໃຜມາຢູ່ເຮືອນມື້ນັ້ນກາງຄືນນະ? ມີໃຜມາບໍ່ຢູ່ເຮືອນຈັກກາງຄືນມື້ນັ້ນນະ? ເອີ ຕອນນັ້ນນະ ຕອນໄປການຕັກແລງບໍ່ຕຸ່ມ ຮະ? ຕອນໃດ? ຈັກຊິເວົ້າໄດ້ ພໍ່ເຈົ້າມາບໍ່? ໂດຍ ອັນນັ້ນ ແລ້ວລາວກັບໄປກັບມາ ແລ້ວລາວໄປຢູ່ພຸ້ນແຫຼະ ລາວມາຢູ່ພີ້ ແລ້ວລາວກໍກັບໄປ. ຄືບໍ່ແຈ້ງຕຳຫຼວດໂລດ? ບໍ່ແຈ້ງກຸ່ມເພິ່ນໄວ້ໂລດແຫຼະເນາະ. ຢ້ານເດ້ ເຈົ້າກຳລັງໃຫຍ່ຊ້ຳເດີ. ຄົນເຮົາມັນຮູ້ໜ້າບໍ່ຮູ້ໃຈເດ້ພີ່ນ້ອງເນາະ. ຢ້ານນັ້ນແຫຼະ. ເປັນໃດ ຝັນດີຢູ່ບໍ່ ຕັ້ງແຕ່ຂຶ້ນນອນມານີ້? ບໍ່ຝັນຈັ່ງບໍ່ຈັກ. ຮະ? ບໍ່ຈື່ບໍ່? ໂດຍ. ຮະ? ບໍ່ຈື່. ເວົ້າດັງຢູ່ບໍ່ນີ້ ເຮົາບໍ່ໄດ້ຍິນຈ້ະ. ບໍ່ຈື່. ຮະ? ບໍ່ຈື່. ບໍ່ຈື່. ໂດຍ. ເປັນຫຍັງຄືບິດຢູ່? ບໍ່ໄດ້ເຫັນກັນແຕ່ດົນແຫຼະ ອາຍນະ. ອັບເດດເບິ່ງ. ຮະ? ໂອ້ ເນາະ. ຂັ້ນຕອນ ຂັ້ນຕອນໄປອີກທີໜຶ່ງເນາະ ພີ່ນ້ອງເນາະ. ມີແຕ່ວ່າໜ້ອຍຈະຈົບຄລິບໄປແລ້ວເດີ. ນັ່ງຢູ່ນີ້ພີ່ນ້ອງເນາະ. ໂດຍໆ ໃສນ້ອງໃຈດີມານີ້ ມາພີ້ ມາພີ້ ມານັ່ງຢູ່ຕຽງພີ້ມາ. ມາເຂົ້າໄຟເດີພໍ່ລຸງ. ມາເດີນສາຍ ມາເດີນສາຍ ເດີນແລ້ວ. ໂຕເນາະ ບໍ່ໄດ້ພໍ້ກັນແຕ່ດົນຈັກເດືອນແລ້ວນີ້ ຈື່ໄດ້ຢູ່ບໍ່? ມີໃຜຮູ້? ບໍ່ມີ ຄັນໃຜຮູ້ນີ້ຊິໃຫ້ 10 ພັນ. ເນີຍ ໂດຍ ສະບາຍດີນ້ອງ ນ້ອງຫຍັງເກາະ ລືມຊື່ແລ້ວ ສາວດອກແຄ. ນັ້ນຊະ ຫາມຸມກ່ອນພີ່ນ້ອງ ມັນຢາກມືດເນາະ. ປິ່ນໜ້າພີ້ລະ ໃຫ້ ໂອ້ ໂທມາທັກທາຍກັນຕອນທ່ຽງໆ ພີ່ນ້ອງເນາະ. ບໍ່ໄດ້ພໍ້ກັນແຕ່ຈັກເດືອນແລ້ວ ສາວດອກແຄ ຈື່ໄດ້ຢູ່ບໍ່? ເດືອນໜຶ່ງ. ແມ່ນບໍ່? ເດືອນໜຶ່ງ. ໂອ້ ບໍ່ໄດ້ ບໍ່ຜ່ານນະນີ້. ໄດ້ຈັກເດືອນແລ້ວ? ຫຍັບມາພີ້ ຫຍັບມາພີ້. ນັ່ງ ໂອ້ ໃສ່ເສື້ອຄືກັນອີກເນາະ. ຖາມຕ້ອງຕອບໄດ້ບາດນີ້ເດີ. ຈັກເດືອນແລ້ວ? ໂອເຄ ບໍ່ຈື່ເນາະ. ວັນທີເທົ່າໃດໄປໂຮງຮຽນນ້ອງຈິງໆ? ວັນທີ 1. ວັນທີ 1. ຂຶ້ນຢູ່ບໍ່ຫ້ອງນະ? ຂຶ້ນ ມ.1. ຂຶ້ນ ມ.1 ເນາະ. ນ້ອງໃຈດີເດ້ຊະ ຂຶ້ນຄືກັນ ນ້ອງລຽງຄືກັນ ນ້ອງດາວອນກໍຂຶ້ນເນາະ. ໂອ້ ຕັ້ງໃຈເອົາແລ້ວບາດນີ້ເນາະ ໄປເປັນສາວ ມ.ເລີຍເດ້. ເພິ່ນໃຫ້ທ່ຽວເອົາບໍ່ລະ ຫຼືວ່າໄປກິນເຂົ້າຢູ່ພຸ້ນ? ໃຫ້ທ່ຽວ. ທ່ຽວເນາະ. ດີແລ້ວພີ່ນ້ອງ ຈັ່ງບໍ່ໄດ້ໄປເສຍເງິນຊື້ເຂົ້າ. ບາງໂຮງຮຽນຖ້າຂຶ້ນ ມ.ນີ້ເພິ່ນຊິໃຫ້ໄປ ເພິ່ນຊິມີລົດຮັບສົ່ງເດ້ເນາະ ແບບໄປປຸບເລີຍ ແບບຢູ່ທີ່ໂຮງຮຽນຫັ້ນນະ. ຖ້າວ່າມີລົດມີຫຍັງ ຢ້ານນັກຮຽນໂດດຮຽນວ່າຊັ້ນຊະເນາະ. ແຕ່ລະພື້ນທີ່ກໍບໍ່ຄືກັນ. ນ້ອງລຽງເດ້ຊະ ຢູ່ເທິງບໍ່? ບໍ່ຄົບພີ່ນ້ອງເນາະ ຄລິບນີ້ເຫັນບໍ່ຄົບເດີພີ່ນ້ອງເດີເນາະ. ເຫັນແຕ່ສາມສາວເພິ່ນ. ໃຜມາແລ້ວຜູ້ ຈື່ຢູ່ບໍ່ຫະ? ບ່າວຕູນ. ບ່າວຕູນບໍ່? ບ່າວຕູນນີ້ຫຼໍ່ບໍ່ ບ່າວຕູນນີ້? ຫຼໍ່ເນາະ. ນ້ອງຈິງໆເດ້ວ່າລາວຫຼໍ່ບໍ່? ຫຼໍ່ເນາະ. ເອົາເຕັມໃຈນີ້ກວ່ານີ້ເນາະ. ສາວດອກແຄເດ້ຊະ? ໂດຍ ຫຼໍ່. ເນາະ ເວົ້າບໍ່ຫຼໍ່ ເວົ້າ ເອົາຂະໜົມມາໃຫ້. ເວົ້າທຸກຄົນນະ ເວົ້າກໍຫຼໍ່. ບໍ່ ແຂ້ວຂ້ອຍບ້ອງ. ແຂ້ວບ້ອງ ເຖິງຊິແຂ້ວບ້ອງ ໜ້າຕາກໍດີແລ້ວເວົ້າ. ໂອ້ ຂໍໄດ້ເງິນນະຂາຍ້ອງ. ບໍ່ມີເງິນ. ຮະ ບ່າວຕູນ ນ້ອງເພິ່ນວ່າເຈົ້າຫຼໍ່ໃດ໋. ນ້ອງໆເພິ່ນວ່າເຈົ້າຫຼໍ່. ໂອ້ຍ ບໍ່ມີເງິນໃຫ້ໃດ໋. ຫັ້ນ ແລ້ວກັນບາດນີ້. ບໍ່ມີເງິນໃຫ້. ກັບຄຳໄດ້ບໍ່ເນາະ? ກັບຄຳໄດ້ບໍ່ຊິ? ໄດ້. ເອົາເນາະ. ໂອ້ຍ ບໍ່ໄດ້ພໍ້ກັນແຕ່ດົນພີ່ນ້ອງ ຈັກຊິເວົ້າຫຍັງທາງບໍ່ເພິ່ນກໍໄດ້. ມີແຕ່ຊິຂໍຕົວລ່ຳລາກ່ອນແລ້ວບາດນີ້ພີ່ນ້ອງເນາະ. ບໍ່ໄດ້ພໍ້ນ້ອງລຽງຊ້ຳຄລິບນີ້ພີ່ນ້ອງເນາະ. ໄປ ອ້າຍໄປລະເນາະ. ສະບາຍດີນ້ອງໆເພິ່ນພີ່ນ້ອງເນາະ.